ວ້າວ ໄດ້ຫຼາຍບໍ່ທຸກຄົນ? ຕາສະອອນເລີຍທຸກຄົນ ໄດ້ບັກຫຼາຍໆເລີຍນະ. ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວຊິພາເຂົ້າປ່າລົງຫ້ວຍລົງຮ່ອງ ເພື່ອຊອກຫາຢູ່ຫາກິນຢູ່ທາງປາກລາຍພີ້ແຫຼະ. ມາລຸ້ນແລະມາເບິ່ງນຳກັນເນາະທຸກຄົນ ວ່າແມ່ແກ້ວພາມາຫາຢູ່ຫາກິນມື້ນີ້ຈະໄດ້ອີ່ຫຍັງແດ່. ອັນທີໜຶ່ງທີ່ແມ່ແກ້ວໄດ້ໂຕແລກແຫກໝານນັ້ນກໍຄືໂຕອີແວນັ້ນເອງ. ໂຕອີແວນີ້ກໍຈະຄ້າຍໆກັບປາດຸກເນາະ, ຕ່າງແຕ່ເປັນໂຕນ້ອຍໆດຳໆ. ອັນທີສອງທີ່ແມ່ແກ້ວໄດ້ມານັ້ນກໍຄືໂຕອີປຸ້ມນັ້ນເອງ. ໂຕອີປຸ້ມນີ້ແຫຼະເນາະ ຄືເປົ້າໝາຍທີ່ແມ່ແກ້ວນຳມາຊອກມາຫາໃນມື້ນີ້. ແລ້ວອັນທີສາມທີ່ແມ່ແກ້ວຫາໄດ້ນັ້ນກໍຄືແມງຕັບແລ. ສຳລັບແມງຕັບແລນີ້ກໍຈະຄ້າຍໆກັນກັບແມງຕັບເຕົ່າເນາະ. ແລະອັນທີສີ່ທີ່ໄດ້ມານັ້ນກໍຄືປາພັນ. ມາເບິ່ງນຳກັນທຸກຄົນວ່ານອກຈາກປາພັນແລ້ວ ເຮົາຍັງຊິໄດ້ໂຕອີ່ຫຍັງອີກ. ແລະສິ່ງທີ່ເຮົາໄດ້ຕາມມາອີກນັ້ນກໍຄືໂຕອີໜຽວນັ້ນເອງ. ບອກໄດ້ເລີຍວ່າການມາຊອກຢູ່ຫາກິນຂອງແມ່ແກ້ວທ່າມກາງທຳມະຊາດທີ່ງົດງາມແບບນີ້ ຖືວ່າມີຄວາມເບີກບານມ່ວນຊື່ນທາງຈິດໃຈສຸດໆເລີຍແຫຼະ. ກໍຖືວ່າໃນຮອບຫຼາຍປີເນາະ ທີ່ວ່າແມ່ແກ້ວບໍ່ໄດ້ມາຊຶມຊັບບັນຍາກາດການຊອກຢູ່ຫາກິນແບບນີ້ຫັ້ນນະ. ຈັ່ງໃດກໍຂໍຂອບໃຈເອື້ອຍອ້າຍທຸກຄົນຢູ່ທາງປາກລາຍຫຼາຍໆເນາະ ທີ່ພາແມ່ແກ້ວມາຊຶມຊັບບັນຍາກາດ ແລະ ຄວາມຊົງຈຳດີໆແບບນີ້. ຫວັງວ່າໂອກາດໜ້າແມ່ແກ້ວຈະໄດ້ມາຫາເອື້ອຍອ້າຍເພິ່ນໃຫ້ພາມາອີກຄັ້ງ. ແລະ ສຳລັບເຄື່ອງຂອງທັງໝົດທີ່ເຮົາຊອກຢູ່ຫາກິນມາໄດ້ໃນມື້ນີ້ ຄືເຮົາຈະນຳມາຫຸງຫາອາຫານ ກິນເຂົ້າສາມັກຄີຢູ່ທ່າມກາງບັນຍາກາດທຳມະຊາດທີ່ສວຍສົດງົດງາມແບບນີ້. ເຊິ່ງຢູ່ໃນເມືອງໃນນາ ມີເງິນມີຄຳຫຼາຍສ່ຳໃດ ຫາຊື້ບັນຍາກາດ ແລະ ຄວາມສຸກແບບນີ້ໄດ້ຍາກເນາະ. ແຕ່ວ່າຄວາມສຸກຂອງແຕ່ລະຄົນກໍຈະບໍ່ຄືກັນເນາະ. ບາງຄົນກໍຈະມີຄວາມສຸກທີ່ໄດ້ຢູ່ບ່ອນຈະເລີນຫູຈະເລີນຕາ, ບາງຄົນກໍຈະມີຄວາມສຸກທີ່ໄດ້ໃຊ້ຊີວິດຢູ່ບ້ານນອກບ້ານນາ, ຢູ່ທ່າມກາງບັນຍາກາດພູຜາປ່າດົງຫ້ວຍນ້ຳລຳທານ. ແຕ່ສຳລັບສ່ວນຕົວຂອງແມ່ແກ້ວແລ້ວ, ຄວາມສຸກທີ່ແທ້ຈິງຄືໄດ້ໃຊ້ຊີວິດແບບນີ້ແຫຼະ. ແລະ ສຳລັບຄວາມສຸກຂອງເພື່ອນໆທຸກຄົນເດ ເປັນລັກສະນະແບບໃດ? ກໍຢ່າລືມແຊຄວາມຄິດເຫັນເຂົ້າມາ ເພື່ອບອກເລົ່າກ່າວຄວາມໃຫ້ແມ່ແກ້ວໄດ້ຮັບຮູ້ນຳເດີ. ມາເດີທຸກຄົນ ມາກິນເຂົ້າສາມັກຄີກັບອາຫານບ້ານໆທີ່ຮ້ານຄວາມໝາຍ ຢູ່ທ່າມກາງບັນຍາກາດດີໆ, ຟັງສຽງນ້ຳໄຫຼ, ໄດ້ຟັງສຽງນົກຮ້ອງຫຼາຍໆຊະນິດ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຮັບຊົມຄລິບວິດີໂອຂອງແມ່ແກ້ວຢູ່ເຂດແຄນແດນໃດ? ຢູ່ພາຍໃນ ຫຼື ຕ່າງປະເທດ ກໍຢ່າລືມຄອມເມັນເຂົ້າມາ ເພື່ອເປັນຂວັນກຳລັງໃຈໃຫ້ແມ່ແກ້ວເຮັດຄລິບຕໍ່ໄປເດີທຸກຄົນ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.